ເສົ້າ ເສົ້າໂສກງຽບເຫງົາ ຍາມມາຫາເຈົ້າລິນຫຼັ່ງນ້ຳຕາ ເລື່ອງໃດນໍ ເນື້ອທອງນ້ອງຈົ່ງບອກມາ ສິ່ງນ້ອງອາໄລຫວນຫາ ສະເຫຼີຍເລື່ອງມາເຖີດນ້ອງຄົນດີ ມີເລື່ອງໃດນໍນ້ອງຈຶ່ງຮ້ອງໄຫ້ ຄືອ້າຍຜິດພາດ ດວງໃຈຈຶ່ງໄດ້ໝອງເສົ້າເສຍ. ເນາະ ທັກທາຍສະບາຍດີມິດຮັກແຟນເພງ ແລະ ແຟນລາຍການທີ່ໜ້າຮັກທຸກໆທ່ານເນາະ. ເນາະ ຂໍຕ້ອນຮັບທ່ານເຂົ້າສູ່ລາຍການບ່າວພອນ Channel ເດີ ພໍ່ແມ່ພີ່ນ້ອງນະ. ເພິ່ນວ່າລາຍການຂອງຄົນຍຸກໃໝ່ເດີ ພໍ່ແມ່ພີ່ນ້ອງເດີ. ເນາະ ຕອນນີ້ຮັບດຳເນີນລາຍການໂດຍບ່າວພອນເນາະ ຢູ່ນຳກັນເປັນປະຈຳ ເປັນປະຈຳເນາະ ຕັ້ງແຕ່ວັນຈັນຮອດວັນອາທິດເດີ ພໍ່ແມ່ພີ່ນ້ອງເນາະ. ເລີ່ມແຕ່ເວລາ 20 ໂມງ 00 ຫາ 21 ໂມງ 00 ເນາະ ພໍ່ແມ່ພີ່ນ້ອງເນາະ. ເອົາ ຢູ່ນຳກັນຊົ່ວໂມງໜຶ່ງເຕັມໆເດີພີ່ນ້ອງເນາະ ທີ່ມາມອບສຽງໂອ້ສຽງລຳເນາະ ແລ້ວກະສຽງເພງ ມອບໃຫ້ໃຜເນາະ ມອບໃຫ້ພໍ່ແມ່ພີ່ນ້ອງໄດ້ຟັງເນາະ ແບບມ່ວນໆ ມ່ວນໆເດີ. ເອົານະ ເອົາ ຜູ້ໃດທີ່ກຳລັງຟັງລາຍການຢູ່ຕອນນີ້ ຟັງຢູ່ເຂດໃດ ເມືອງໃດ ແຂວງໃດເນາະ ກະລາຍງານໃຫ້ທາງລາຍການຮູ້ແດ່ເດີ ພໍ່ແມ່ພີ່ນ້ອງເນາະ. ແລ້ວບໍ່ລືມ ບໍ່ລືມເນາະ ແລ້ວລາຍງານສະພາບອາກາດ ແຕ່ລະບ່ອນ ແຕ່ລະຂົງເຂດ ແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງ ເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ຝົນຕົກບໍ່ ຫຼືວ່າແດດບໍ່ ຫຼືວ່າໜາວບໍ່? ຄັນໜາວແລ້ວບໍ່ຍາກເດີ ຄັນເປັນຜູ້ສາວນະ ຄັນເປັນຜູ້ສາວໜາວ ກະມາໃຫ້ບ່າວໂຄສົກກອດກະໄດ້ເດີ ຈັກບາດໜຶ່ງ. ຄັນຝົນຕົກ ອ້າຍກະຊິຂໍເປັນຄັນຮົ່ມເດີ. ເນາະ ເປັນຫຍັງກະໄດ້ເນາະ ທີ່ໃກ້ໆ ທີ່ຢູ່ໃກ້ຂ້າງໆນ້ອງກະໄດ້ເດີ ເປັນຫຍັງກະໄດ້ເນາະ ເປັນອັນນັ້ນຂອງນ້ອງກະໄດ້ ອັນນັ້ນນະ ແມ່ນຫຍັງເນາະ ບ່າວໂຄສົກ ອັນນັ້ນນະ ເປັນອັນນັ້ນນະ ອັນນັ້ນນະ ອັນນັ້ນນະ. ເອົາເນາະ ມາພົບກັນໃນມື້ນີ້ ກະຄືມື້ວັນສຸກ ວັນທິດແລ້ວເດີ ເວົ້າກະຫຼົງໆລືມໆເນາະ ເປັນທ້າຍອາທິດແລ້ວເດີ ພໍ່ແມ່ພີ່ນ້ອງເນາະ. ທ້າຍອາທິດແລ້ວ ວັນທິດ ວັນທີ 19 ເດີ ເດືອນ 7 2026 ນະ. ເອົາເນາະ ມາພົບກັນໃນໄລຍະນີ້ ຫຼືວ່າໄລຍະທຳອິດນະ ພວກເຮົາບ່າວພອນນະ ຊິໄປຕອບແຮງໃຈໃຫ້ທາງບ່າວແທັກຊີເພິ່ນເດີ. ບ່າວແທັກຊີຂົນສົ່ງຢູ່ໃນນະຄອນຫຼວງ ແລະ ຕ່າງແຂວງເດີ. ເພິ່ນວ່າ ຂໍເພງແດ່ເດີ ບ່າວພອນເດີ. ຂໍເພງສະຫວັນຫ້ອງເຊົ້າແດ່ເດີ ບ່າວພອນນະ ສະຫວັນຫ້ອງເຊົ້ານະ ໃຫ້ໜຸ່ມລົດປ້າຍ 4554 ເດີ 4554 ຢູ່ໃສເນາະ ຫຼືວ່າໄປຫາສາວດົງນາໂຊກແລ້ວບໍ່ນະ ຫຼືວ່າສາວໂຊກນ້ອຍກະໄດ້ເດີ. ເອົາເນາະ ແມ່ນໃຜຊິໄປໃສມາໃສນະ ກະຕິດຕໍ່ມາໄດ້ເດີ ກະຕິດຕໍ່ຫາເພິ່ນ ຕິດຕໍ່ຫາເພິ່ນໄດ້ເນາະ. ເພິ່ນຂັບແທັກຊີພາຍໃນນະຄອນຫຼວງ ແລະ ຕ່າງແຂວງ ເອົາເນາະ. ແລ້ວເປັນຈັ່ງໃດເນາະ ທາງບ່າວແທັກຊີເຮົາເນາະ ພ້ອມບໍ່ ພ້ອມຮັບລູກຄ້າບໍ່? ລູກຄ້າຢູ່ໃສເນາະ? ລູກຄ້າຢູ່ຊັງຈຽງກໍໄດ້ເດີ 24 ຊົ່ວໂມງພ້ອມເນາະ. ຂໍໃຫ້ລູກຄ້າ ຫຼືວ່າຜູ້ໂດຍສານເອີ້ນມາຍາມໃດເນາະ ກໍຊິໄປໂລດເນາະ ຢູ່ທຸກມຸມທຸກແຈ ທຸກເມືອງເນາະ ທີ່ຢູ່ໃນນະຄອນຫຼວງ ແມ່ນໃຜຢາກໄປໃສມາໃສເນາະ ຢາກໄປທ່ຽວທັບຜັບທ່ຽວບາ ຂຶ້ນເໜືອລົງໃຕ້ ກະຕິດຕໍ່ຫາເພິ່ນໄດ້ເດີ ກະໃຊ້ບໍລິການເພິ່ນນີ້ເດີ ບ່າວແທັກຊີມິດເຕີ ເພິ່ນວ່າ ເອົາເນາະ ເວົ້າໄປມັນກະຊິຍາວຊິຍືນນະ ພວກເຮົາໄປຟັງຜົນງານເພງສະຫວັນຫ້ອງເຊົ້າເນາະ ມອບໃຫ້ໜຸ່ມຫຍັງເນາະ ໜຸ່ມປ້າຍລົດ 4554 ເດີ ເກຍສະໂລໂຕສີຂາວ ເພິ່ນວ່າ. ເອົານະ ໄປຮັບໄປຟັງນຳກັນເລີຍເດີ ເປັນຈັ່ງໃດເນາະ ຢູ່ຫ້ອງເຊົ້າເນາະ ຄັກຢູ່ບໍ່? ເອົານະ ພ້ອມຊິສູ້ນຳອ້າຍໄດ້ບໍ່? ໄປຢູ່ເຮືອນຫໍສະຫວັນຫ້ອງເຊົ້າ ພ້ອມ ບໍ່ຢາກໄປຢູ່ສະຫວັນ ມາຢູ່ນະລົກກັບອ້າຍກໍໄດ້ເດີ ມາຢູ່ນຳບ່າວໂຄສົກນະ ບ່າວໂຄສົກກໍຢູ່ຄົນດຽວເດີ ຢູ່ຄົນດຽວ ຢູ່ຫ້ອງແຖວຄືກັນເນາະ. ແມ່ນໃຜຢາກມາຢູ່ ຢາກມາເບິ່ງ ກໍມາເບິ່ງໄດ້ເດີ ເນາະ ຢູ່ຮ່ອມຕັນ ຮ່ອມສີ່ເດີ ບ້ານຕັນມີໄຊ ຂ້າງໆຕະຫຼາດ ຕະຫຼາດຕັນມີໄຊເດີ ບໍ່ແມ່ນໂປຣໂມດຕົວເອງນະ ສົດເດີ. ຮູ້ວ່າອ້າຍເປັນຜູ້ຈົນຄົນຍາກ ຄົນລຳບາກ ເຮັດໄຮ່ໄຖນາ ເຮືອນເຊົ່າເຂົາຊື້ ຫາປູຫາປາ ເຮົາຕ່າງແຜ່ນດິນແລະຟ້າ ບໍ່ສົມສັກສີກັນດອກ ເລືອກລົດນ້ອງ ເລືອກທາງໃໝ່ທີ່ດີ ເລືອກໜຸ່ມເສດຖີທີ່ເຂົາຕາມຈີບທຸກວັນ ໃຫ້ແລ້ວໂອກາດເລືອກໄດ້ຈອມຂວັນ ຄົນຈົນຮັກມັນຊິຍອມເຈັບປວດເພື່ອນ້ອງ. ພ້ອມຊິສູ້ນຳອ້າຍໄດ້ບໍ່? ໄປຢູ່ເຮືອນຫໍສະຫວັນຫ້ອງເຊົ້າ ພ້ອມຖະໜອມບໍ່ນໍຮັກເຮົາ ຍາມມອງເຊົ້າຊິຢືນຄຽງຂ້າງອ້າຍບໍ່? ຮັກນວນນ້ອງ ອ້າຍມີຮັກຈິງເກີນຮ້ອຍ ແຕ່ບຸນນ້ອຍ ຖານະຊາຍຈົນຕ່ຳກວ່າ ໃຫ້ໂອກາດນ້ອງຕັດສິນໃຈເລືອກທາງ ຄົນຜູ້ຮ້າຍຊິບໍ່ກີດກັ້ນຈອມຂວັນ. ຮູ້ວ່າອ້າຍເປັນຜູ້ຈົນຄົນຍາກ ຄົນລຳບາກ ເຮັດໄຮ່ໄຖນາ ເຮືອນເຊົ່າເຂົາຊື້ ຫາປູຫາປາ ເຮົາຕ່າງແຜ່ນດິນແລະຟ້າ ບໍ່ສົມສັກສີກັນດອກ ເລືອກລົດນ້ອງ ເລືອກທາງໃໝ່ທີ່ດີ ເລືອກໜຸ່ມເສດຖີທີ່ເຂົາຕາມຈີບທຸກວັນ ໃຫ້ແລ້ວໂອກາດເລືອກໄດ້ຈອມຂວັນ ຄົນຈົນຮັກມັນຊິຍອມເຈັບປວດເພື່ອນ້ອງ. ຊິສູ້ນຳອ້າຍໄດ້ບໍ່ ໄປຢູ່ເຮືອນຫໍສະຫວັນຫ້ອງເຊົ່າ ພ້ອມຖະໜອມບໍ່ນໍຮັກເຮົາ ຍາມມອງເສົ້າຊິຢືນຄຽງຂ້າງອ້າຍບໍ່ ຮັກນວນນ້ອງອ້າຍມີຮັກຈິງເກີນຮ້ອຍ ແຕ່ບຸນນ້ອຍຖານະຊາຍຈົນຕ່ຳກວ່າ ໃຫ້ໂອກາດນ້ອງຕັດສິນໃຈເລືອກທາງ ຄົນຜູ້ຮ້າຍຊິບໍ່ກີດກັນຈອມຂວັນ. ເອົານະ ຜົນງານເພງສະຫວັນຫ້ອງເຊົ້າເນາະ ຮ້ອງໂດຍດວງຈັນປະກາຍແສງເນາະ ກະຈົບກະເບິດລົງໄປເລີຍເນາະ. ເນາະ ເປັນຈັ່ງໃດເນາະ ເພິ່ນວ່າເນາະ ເຈົ້າຊິມາຢູ່ນຳອ້າຍຢູ່ບໍ່? ອ້າຍຢູ່ຫ້ອງແຖວເດີ ຢາກມາຢູ່ນຳບໍ່? ຄັນຢາກມາກະມາຫາແດ່ເດີ ຢູ່ຄົນດຽວເນາະ ບາກປະສົບຄືກັນນະ. ເນາະ ເປັນຈັ່ງໃດເນາະ ເປັນຈັ່ງໃດເນາະ ທາງບ່າວແທັກຊີເຮົາເນາະ ໄປຂັບລົດຂັບລາງເປັນຈັ່ງໃດເນາະ? ບາງຄົນກະຂຶ້ນເໜືອ ບາງຄົນກະລົງໃຕ້ເນາະ ບາງຄົນກະຢູ່ໃນນະຄອນຫຼວງເນາະ. ເປັນຈັ່ງໃດເນາະ ຂັບລົດເມື່ອຍບໍ່? ຄັນຂັບລົດເມື່ອຍກະພັກຜ່ອນໃຫ້ພຽງພໍເດີ ການຂັບຂີ່ມັນເປັນອັນຕະລາຍເນາະ. ສຳຄັນກະຄືສຸຂະພາບເຮົາເດີ ອ້າຍນ້ອງທີມງານເຮົາເນາະ. ສຳຄັນກະຄືສຸຂະພາບເຮົາເນາະ. ຄັນຖ້າວ່າສຸຂະພາບມັນບໍ່ພຽງພໍເນາະ ສຸຂະພາບມັນເປັນອອດໆແອດໆ ຢ່າພາໄປຂັບເດີລົດເດີ ຢ້ານລູກຄ້າຊິບໍ່ປອດໄພເດີ. ຄັນຂັບລົດເມື່ອຍ ຂັບໄປແກ້ເມື່ອຍຊະເດີ ໄປທາງໃດກະໄດ້ເນາະ ໄປຮ້ານທາງໜອງພະຍາກະໄດ້ເດີ ສາມີສາພີອາພ້ອມ. ໂອ້ຍ ບັກງາມ ຜູ້ສາພີອາເນາະ. ເນາະ ບາງຄົນກະບ່າວແທັກຊີເຮົານະ ບາງຄົນກະມັກສາພີອາ ບາງຄົນກະມັກສາວນັກສຶກສາ ບາງຄົນກະມັກສາວນັກຮຽນເນາະ. ສາວນັກຮຽນອື່ນບໍ່ວ່າເນາະ ນັກຮຽນຕົວເອງຢ່າໄປເຮັດເດີ ຢ່າໄປເຮັດເດີເນາະ ຈານຢຸດເນາະ ເດີ ຈານຢຸດເນາະ. ຜົມຍັງຕິດໝອນ ອ້າຍຖະໜອມມັນທຸກ ເນາະ ເປັນຈັ່ງໃດເນາະ ບ່າວແທັກຊີເຮົາເນາະ ຊ່ວງນີ້ກະແລ່ນໄດ້ຢູ່ບໍ່? ຄັນແລ່ນບໍ່ໄດ້ລະ ໂທຫາລູກຄ້າໄດ້ເດີ ຄັນລູກຄ້າບໍ່ໂທຫາເຮົາກະໂທຫາລູກຄ້າໄດ້ເດີ. ເນາະ ເປັນໃຜໄປໃສມາໃສກະຕິດຕໍ່ຫາເພິ່ນໄດ້ເດີ ຢູ່ໃນເບີ 020 020 ແລ້ວແມ່ນຫຍັງນະ 922-77661 ຫຼືວ່າ 020 ເນາະ 9 2 2 ໂຕ 7 2 ໂຕ 6 2 ໂຕ 1 ທັງທ້າຍເນາະ. ພໍ່ແມ່ພີ່ນ້ອງເນາະ ແມ່ນໃຜໄປໃສມາໃສກະຕິດຕໍ່ຫາເພິ່ນໄດ້ເດີ ທາງບ່າວແທັກຊີຄົນຫຼໍ່ພຸ້ນນະ. ບ່າວແທັກຊີມີແຕ່ຄົນບັກຫຼໍ່ໆເດີ. ແຕ່ວ່າບ່າວພອນ ບ່າວໂຄສົກເຄີຍເດີ ເຄີຍເປັນບ່າວແທັກຊີເນາະ ແຕ່ດຽວນີ້ກະຍັງເປັນບ່າວແທັກຊີຄືເກົ່າ. ຄັນແມ່ນໃຜຢາກໄປນຳບ່າວພອນ ບ່າວໂຄສົກເນາະ ກະຕິດຕໍ່ມາໄດ້ເດີ ຢູ່ໃນເບີ 020 97 2 ໂຕ 63 ໂຕ 98 ທັງທ້າຍເດີ ພໍ່ແມ່ພີ່ນ້ອງເນາະ. ອ້ອມແຂນນ້ອຍໆ ຍັງຄອຍເຈົ້າມາໃຫ້ກອດ. ເອົານະ ຈັ່ງໃດກໍຂອບໃຈເດີ ທາງ FC ເຂົ້າມາຊົມ ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບເນາະ. ອັນນີ້ບ່າວພອນພ້ອມກັບທີມງານເນາະ ພ້ອມກັບທີມງານເນາະ ຂໍກ່າວຄຳວ່າສະບາຍດີ. ຈົ່ງກັບມາຫາທີ່ຈອດ ອ້າຍຈະເອົາຄວາມຄິດຮອດຈອດໃຈໃຫ້ນາງ.